ກາບສະບາຍດີເນາະ ແມ່ FC ເບິດສູ່ຜູ້ທຸກຄົນເນາະ. ມື້ນີ້ກະມາພົບມາພໍ້ກັບນ້ອງພົງອີກແລ້ວເນາະ ພໍ່ແມ່ພີ່ນ້ອງ. ໂດຍ ແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະທາງນ້ອງພົງກະໄດ້ມາທາງຂະຫຍາຍ ຊິເຮັດເຕົາຖ່ານເພີ່ມເນາະ ພໍ່ແມ່ພີ່ນ້ອງ. ທາງນ້ອງພົງກະຊິເຮັດເຕົານັ້ນເຕົາໜຶ່ງ ແລ້ວກະມາເຮັດຢູ່ໝ່ອງນີ້ອີກເຕົາໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ພໍດີປະມານອີກ 3 ເດືອນກະຊິໄດ້ເອົານ້ອງພູຜາເພິ່ນມາ ກະເຮັດໃຫ້ມັນໄດ້ຫຼາຍ ໃຫ້ມັນໄດ້ມີລາຍໄດ້ຫຼາຍຂຶ້ນເນາະ ເພື່ອນ້ອງພູຜາເພິ່ນມາຈັ່ງໄດ້ຮອງຮັບວ່າເຮົາມີເງິນເຜື່ອໄວ້ ບັດມີບັນຫາເນາະ ພໍ່ແມ່ພີ່ນ້ອງ ແບບບາງເທື່ອເນາະ ກະທາງນ້ອງພົງກະພະຍາຍາມເຮັດໃຫ້ດີທີ່ສຸດເນາະ ເພື່ອໃຫ້ນ້ອງພູຜາເພິ່ນມາ ແລະ ເຮົາກະ ແຕ່ຕອນນີ້ກະທາງນ້ອງພົງກະຄອຍສົ່ງເງິນໄປໃຫ້ທາງພຸ້ນຢູ່ເນາະ. ກະພໍດີມື້ນີ້ກະຊິມາຖາງປ່າແຖວນີ້ ຂະຫຍາຍອອກໄປ ຂະຫຍາຍເຮັດເຕົາຖ່ານເພີ່ມອີກເຕົາໜຶ່ງ ອາດຈະບໍ່ໃຫຍ່ຫຼາຍ ກະເອົາສ່ຳກັນກະໄດ້ເນາະ ພໍ່ແມ່ພີ່ນ້ອງ. ມື້ເຊົ້ານີ້ທາງນ້ອງສາເພິ່ນຖ່າຍເອົາເດັກນ້ອຍເນາະ ຄອມເມັນບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ກະບໍ່ເປັນຫຍັງເນາະ ກະຝາກໃຫ້ແມ່ FC ເບິ່ງໃຫ້ ເພາະວ່າມັນຄອມເມັນບໍ່ໄດ້ເນາະ. ຖ່າຍເອົານ້ອງລະນ້ອຍເພິ່ນລ້າງຖ້ວຍເນາະ ພີ່ນ້ອງ ແລ້ວກະແມ່ເພິ່ນເຮັດອີ່ຫຍັງແດ່ ມື້ ເຮັດຕຳໝາກແຕງ ຕຳໝາກແຕງເນາະ ຕຳໝາກແຕງອັນທີ່ແມ່ເພິ່ນປູກໄວ້ນີ້ແຫຼະ. ເອົ້າ ມື້ນີ້ກະພໍດີຖາງໄດ້ຫຼາຍເຕີບແລ້ວ ພໍ່ແມ່ພີ່ນ້ອງ. ພໍດີທາງນ້ອງທົງກັບນ້ອງສາ ນ້ອງລິນ ເພິ່ນກະພາກັນນັ່ງກິນເຂົ້າຢູ່ແຖວນີ້ເນາະ. ພໍດີພາກັນກິນເຂົ້າອີ່ມແລ້ວ ກະຊິມາເລີ່ມງານຕໍ່ອີກເທື່ອເນາະ ພໍ່ແມ່ພີ່ນ້ອງເນາະ. ຫວ່າງໜຶ່ງກະທາງນ້ອງທົງກະຟັນເຫງົ້າໄມ້ອອກ ອາດຈະຟັນບໍ່ນັ້ນປານໃດເນາະ ພໍ່ແມ່ພີ່ນ້ອງ ຟັນບໍ່ຄ່ອຍຈຳດິນປານໃດ ເພາະວ່າມັນຍາກເນາະ ມັນໃຫຍ່ໂພດ ມັນຟັນຍາກ ພໍ່ແມ່ພີ່ນ້ອງ. ບໍ່ຍາກ ມັນມີແຕ່ກອງຖ່ານໃສ່ ດຽວມັນກະໜ້າຈະອັນນັ້ນໄປເອງເນາະ. ເອົ້າ ບາດນີ້ເລີ່ມງານຕໍ່ ໂດຍ ເອົາ ສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນ. ພີ່ນ້ອງລິນກະ ນ້ອງລິນ ສະບາຍດີ. ສະບາຍດີ. ມື້ນີ້ພາກັນກິນເຂົ້າອີ່ມເນາະ ແຊບຄັກ. ເບິດເດືອນນີ້ກະຊິພານ້ອງສາເພິ່ນໄປຢ້ຽມນ້ອງພູຜາເພິ່ນ ພໍ່ແມ່ພີ່ນ້ອງ. ດຽວນີ້ເພິ່ນອ້ວນສ່ຳໃດແລ້ວເນາະ ກະເຫັນແຕ່ແມ່ເພິ່ນໂທຫາຕະຫຼອດ ພໍ່ແມ່ພີ່ນ້ອງ. ໂທທຸກມື້ວ່າຊະ ໂທທຸກມື້ເນາະ. ເມື່ອມື້ແລງນີ້ເພິ່ນກະຊິໂທຫາລູກເພິ່ນອີກແລ້ວ ນ້ອງສາເພິ່ນ. ໂດຍ ທາງນ້ອງພົງກະເຫັນຢູ່ເນາະ ທາງນ້ອງພົງກະໄປເວົ້ານຳລູກຢູ່ ພໍ່ແມ່ພີ່ນ້ອງ. ທາງຄິດຮອດກະຄິດຮອດເນາະ ພໍ່ແມ່ພີ່ນ້ອງເນາະ ແຕ່ເຮົາກະຕ້ອງຈຳເປັນມາຫາເງິນຫາອີ່ຫຍັງ ກະຢາກໃຫ້ລູກມີຄວາມສຸກ ຢາກໃຫ້ມີເງິນໃຊ້ອີ່ຫຍັງຫຼາຍໆຢ່າງເນາະ ພໍ່ແມ່ພີ່ນ້ອງ. ເພາະວ່າເຮົາບໍ່ເຮັດກະບໍ່ຮູ້ວ່າຊິມີຜູ້ໃດເຮັດແທນເຮົາເນາະ ກະນອກຈາກທາງນ້ອງທົງກັບນ້ອງສາພາກັນມາເຮັດ ກະທາງນ້ອງທົງກະຝາກລູກໄວ້ນຳແມ່ເຖົ້າກ່ອນເນາະ. ຖ້າເພິ່ນແຂງແຮງອີ່ຫຍັງຂຶ້ນ ຈັ່ງຄ່ອຍເອົາເພິ່ນມາ ພໍ່ແມ່ພີ່ນ້ອງ. ເພາະວ່າເຮົາເປັນທັງພໍ່ໃໝ່ແມ່ໃໝ່ ແລ້ວມັນກະຢາກລ້ຽງລຳບາກແດ່ຈັກໜ້ອຍເນາະ ກະບໍ່ເປັນຫຍັງເນາະ. ອີກ 3 ເດືອນກະທາງນ້ອງທົງກະອັນນັ້ນເລີຍເນາະ ກະຮັບປາກວ່າທາງນ້ອງທົງຊິເອົານ້ອງພູຜາເພິ່ນມາ ພໍ່ແມ່ພີ່ນ້ອງ. ເພິ່ນຫັ້ນໄດ້ເດືອນໜຶ່ງແລ້ວ ເຫຼືອອີກ 2 ເດືອນບັດນີ້. ເພິ່ນໄດ້ເດືອນໜຶ່ງກະມື້ວານນີ້. ພໍດີນ້ອງພູຜາເພິ່ນມາກະຢ້ານນ້ອງສາເພິ່ນຖ່າຍຄລິບຍາກແດ່ຈັກໜ້ອຍເນາະ ເພາະວ່ານ້ອງພູຜາເພິ່ນຢ້ານເພິ່ນແອວ. ບາດນີ້ກະຊິມານັ້ນຕໍ່ເນາະ ກະທາງນ້ອງທົງກະອະທິບາຍໄດ້ປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ກະພໍດີທາງນ້ອງສາເພິ່ນກະມາຢູ່ຈົນເຮັດອີ່ຫຍັງກັນແບບເກືອບຊິແລ້ວໄປແລ້ວເນາະ. 3 ເດືອນກະຊິພາກັນເມືອແຫຼະ ເມືອຢ້ຽມ ເມືອຢ້ຽມກ່ອນ ຍັງບໍ່ໄດ້ເອົາມາ ເພາະວ່າອັນນີ້ຫາກະໄດ້ເດືອນດຽວ. ໂດຍ ອີກເດືອນ 2 ເດືອນກະເຮົາຊິໄປຢ້ຽມ ອີກເດືອນສຸດທ້າຍເຮົາກະໄປ ແລ້ວກະຢູ່ປະມານທິດໜຶ່ງ ເຮົາກະເອົານ້ອງພູຜາເພິ່ນມາ ພໍ່ແມ່ພີ່ນ້ອງເອີຍ. ໂດຍ ໄປ ລົງມືເລີຍບໍ່? ເຮົາໄປຢູ່ບ້ານນ້ອງສາເພິ່ນທິດໜຶ່ງເນາະ ໃຫ້ເພິ່ນນອນກັບແມ່ເພິ່ນໄດ້ປະມານທິດໜຶ່ງ ແລ້ວກະໃຫ້ເພິ່ນຄຸ້ນຊິນກັບແມ່ເພິ່ນ ແລ້ວກະເອົາເພິ່ນມາ ພໍ່ແມ່ພີ່ນ້ອງເອີຍ. ໂດຍ ໄປ ໄດ້ຍິນທາງແມ່ນ້ອງສາເພິ່ນເວົ້າເນາະ. ເອົາ ກະຊິມາເລີ່ມງານຕໍ່ເນາະ ທາງນ້ອງທົງກະເວົ້າຫຼາຍແຫຼະ ໄປ ລຸຍເລີຍ. ເອົາ ບາດນີ້ຊິໃຫ້ນ້ອງສາເພິ່ນຈັບກ້ອງເນາະ ພໍ່ແມ່ພີ່ນ້ອງ. ແມ່ນ ເບິ່ງກ້ອງນີ້ແຫຼະ ແຕ່ເວົ້າບໍ່ຫຼາຍກະດຽວຊິທາງນ້ອງທົງເວົ້ານຳເຮັດນຳເນາະ. ໂດຍ ກະຊິເຮັດແລ້ວເນາະ ເວົ້າບັດບໍ່ເວົ້າຫັ້ນແຫຼະ. ເອົາ ກະເລີ່ມຕໍ່ແລ້ວ ໃຫ້ນ້ອງລິນເພິ່ນຄາດອອກເນາະ ທາງນ້ອງທົງເປັນຜູ້ຖາງ. ຕອນນີ້ກະຖາງໃກ້ຊິແລ້ວແລ້ວແຫຼະເນາະ ອ້າຍທົງ ເຫຼືອແຕ່ທາງເທິງທາງນັ້ນແຫຼະເນາະ. ຜູ້ທາງອ້າຍທົງເພິ່ນກະ ໂອ້ ທາງທົ່ງເພິ່ນກຳລັງຖາງເນາະ. ໂອ້ ນ້ອງລິນເພິ່ນກະເອົາຄາດໄປເນາະ. ເຮົາກະຖາງກວ້າງເຕີບເນາະບັດນີ້. ກິນເຂົ້າປ່າໃກ້ໆນີ້ກໍໄດ້. ໂອ້ ຊິຂອງເຄືອລົມເລີຍ. ອ້າຍທົ່ງຊິປິ່ນໄປແບບໃດ ອ້າຍທົ່ງບັດນີ້? ປິ່ນກົ້ນໄປທາງນັ້ນ ປິ່ນຫົວມາທາງນີ້. ໂດຍ ຜູ້ເຮັດປາກຈູດທາງພຸ້ນເນາະ. ມື້ວານນີ້ທາງນ້ອງທົ່ງເຂົາເວົ້າຜິດວ່າກອງຖ່ານ ທີ່ແທ້ກໍກອງຟືນນະພີ່ນ້ອງເອີຍ. ທາງນ້ອງທົ່ງເຂົາເວົ້າຜິດ. ໂດຍ ກໍບໍ່ເປັນຫຍັງດອກ. ຄົນເຮົາມັນຕ້ອງມີການຜິດພາດກັນໄດ້ເນາະ. ໂດຍ. ດຽວຈັກໜ້ອຍຊິເຂົ້າໄປ. ໄປໃສພິງພອຍ? ກິນນ້ຳ ກິນໂລດ ຢາກກິນໂລດ ຢາກນ້ຳ. ໂອ້ ນ້ອງນ້ອຍກັບແມ່ກໍຊິເຂົ້າໄປຕັດຟືນແລ້ວເນາະ. ມາກິນກ່ອນຫຳ. ໂອ້ ເພິ່ນຍັງກິນນ້ຳຢູ່ ເພິ່ນຊິເຂົ້າໄປຕັດຟືນກ່ອນເນາະ. ຊື້ນ້ຳມາຕຸກໃຫຍ່ເລີຍ ຖ້າເບິດເຮົາກໍມີແຕ່ຊື້ອີກເນາະ. ຊື້ມາໄວ້ແຫຼະ ເອົາມາໄວ້ກິນຍາມເຮົາມາເຜົາມາອັນນີ້ແຫຼະ ກອງຟືນກອງອີ່ຫຍັງນີ້ແຫຼະ. ປ້າ ອ້າຍທົ່ງຈະຈົກມາ ຈົກເອົາເລີຍບໍ່? ເອົາຈົກມາສັບເລີຍບັດນີ້. ເຮົາທາງປ່າກະໃກ້ຊິແລ້ວເລີຍເນາະ. ນີ້ເລີຍເນາະ ກອງຟືນໄປຕັດໄມ້ນ້ອຍມາແຊມໃສ່ເນາະ. ເຮົາກະໄດ້ຖົມເລີຍ ຕັດໄມ້ນ້ອຍມາແຖມແຊມໃສ່ກະ. ປ້າ ເຈົ້າເຮັດພື້ນກໍໄດ້ບໍ່ໂທ? ນ້ຳຄັນເຂົ້າຕິ ບ້ານຄືເອີ້ນນ້ຳຄັນເຂົ້າເດ້ໂທ. ນ້ຳໜູເຂົ້ານະ ເອີ້ນ ເຂົາເອີ້ນນ້ຳຄັນເຂົ້າ. ເຂົາເອີ້ນຈັ່ງໃດບໍ່ຮູ້ຄືກັນ. ໂອ້ ພື້ນທີ່ກະແປງກະຊິແລ້ວນະ. ລົມເຢັນມາອີກແລ້ວ ຈັກວ່າຝົນຊິຕົກອີກແຫຼະ. ມື້ວານນີ້ກໍຝົນຕົກເນາະ ຕອນ 3 ໂມງ. ໂອ້ ນ້ອງລິນເພິ່ນກວາດຂຶ້ນໄປພຸ້ນ. ແປນເບິດເລີຍແຖວນີ້ບັດນີ້ ອ້າຍພົງເພິ່ນເຮັດແປນເບິດເລີຍແຖວນີ້. ຊິເຮັດອີກເຕົາໜຶ່ງເພິ່ນວ່າ ນີ້ ເຕົາໂຕທີ່ເຮົາເຮັດມື້ນັ້ນເນາະ. ເອົາ ລຽນໃສ່ເບິດແລ້ວເນາະ ພື້ນກະຊິໄດ້ປະມານສ່ຳນີ້ເນາະ ຍັງບໍ່ພໍ ຍັງຊິຕັດມາເພີ່ມອີກ ຕັດໄມ້ນ້ອຍບັດນີ້. ຕົ້ນໄມ້ຕົ້ນບັກໃຫຍ່ເນາະ ໂອ້ ສູງກໍສູງ ທັງໃຫຍ່ທັງສູງ. ມາ ນີ້ ກວາດ ອ້າຍທົງເຮັດດ້າມຈົກເນາະ. ບາດນີ້ກໍຊິພໍແລ້ວເນາະ ດຽວເອົາໄມ້ໃຫ້ມັນໄດ້ ໃຫ້ມັນໄດ້ເຕົາສ່ຳນີ້ກໍພໍນີ້ ໜ້າຈະພໍຕິ ສ່ຳນີ້ເນາະ. ໂດຍ ໜ້າຈະພໍຢູ່ດອກ ໃຫ້ມັນໄດ້ເຕົາສ່ຳນີ້ກໍໂອເຄແລ້ວ. ທາງໄດ້ເຕີບແລ້ວເນາະ ພຸ້ນ ນ້ອງລິນເພິ່ນກຳລັງກວາດອອກໄປ. ເອົາປະມານສ່ຳນີ້ເນາະ ສ່ຳເຕົາໂຕນີ້ເນາະ ເຮົາເຮັດ. ເຮົາທາງໄດ້ຫຼາຍເຕີບແລ້ວ ພຸ້ນ ຊິຮອດພີ້ເນາະ. ບໍ່ປານໃດ. ມັນບໍ່ແມ່ນຊັ້ນ. ອ້າຍໂທງນີ້ເນາະ. ລະວັງລົ້ມໄດ໋ນ້ອງລິນ. ໂອ້ ນ້ອງລິນເຮັດກວາດເນາະ ມັນຄາຕໍບໍ່ນ້ອງລິນ? ມັນເປັນ ໂອ້ ແລ້ວແລ້ວບາດນີ້ ໄປໂປ່ງເພິ່ນ. ເອົາ ບາດນີ້ເນາະ ທາງຄົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ດຽວມາພົບມາພໍ້ກັນໃນຄລິບໜ້າເນາະ ກໍຂອບຄຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ ທາງນ້ອງທົງກໍຊິຂໍລາໄປແລ້ວເນາະ ພີ່ນ້ອງເນາະ ໂດຍທາງນ້ອງທົງກໍຊິຂໍກ່າວຄຳວ່າ ສະບາຍດີ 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 ບາຍບາຍ.